ສະບາຍດີບັນດາຕອນເຊົ້າ ມື້ນີ້ເນາະ ເສັງໃບຂັບຂີ່ເດ້ນີ້ ໂຮງຮຽນສອນຂັບລົດບົວມະນີຈັນ ພາກທິດສະດີ ໂຕນີ້ ຫ້ອງນີ້ ເສັງພາກທິດສະດີ ລະບົບຄອມພິວເຕີ. ນີ້ນັກສອບເສັງເດ້ ລໍຖ້າເຂົ້າຫ້ອງສອບເສັງເນາະ ນີ້ເນາະ ມີແຕ່ຜູ້ຫຼໍ່ໆ ລຽວໆ ໝົດເລີຍ. ນັ້ນຫົວໜ້າອຳນວຍການເຮົາໄດ໋ນະ. ນີ້ແຫຼະແມ່ນນັກສອບເສັງຂັບຂີ່ ເສັງຜ່ານທິດສະດີເດ້ ລໍຖ້າຂັບລົດເນາະ ອັນນີ້ເນາະ. ອັນນີ້ແຫຼະແມ່ນເຂົ້າສວນຈະລາຈອນລະ ອັນນີ້ນະ ກຳລັງເສັງຕົວຈິງ ອັນນີ້ນະ. ຄະນະກຳມະການເນາະ ກຳລັງເບິ່ງ. ຂໍພາບແດ່ ຂໍວິດີໂອ ເສັງໃບຂັບຂີ່ ຊຽງຂວາງເດີ ໂຮງຮຽນສອນຂັບລົດບົວມະນີຈັນ ເສັງໃນມື້ນີ້ນະ. ໂອ້ ອາກາດ ບັນຍາກາດນີ້ຖືວ່າພໍດີເນາະ ບໍ່ຮ້ອນມື້ນີ້ນະ. ອ້າວ ສວນຈະລາຈອນ ປູເຕ້ ລົດນ້ອຍ ລົດໜັກ ຫ້ອງໂດຍສານ ໃບຂັບຂີ່ A B C D ເສັງຢູ່ໂຮງຮຽນເຮົາໄດ້ເນາະ ອັນນີ້ເນາະ ຍັງແຕ່ຫ້ອງ E1 ຍັງບໍ່ທັນໄດ້ອະນຸມັດເທື່ອ ຫ້ອງ E1 ນີ້ນະ ເພາະວ່າຍັງບໍ່ມີສະຖານທີ່ກັບພາຫະນະ ມີແຕ່ A B C D ເນາະ. ຫ້ອງ D ກໍແມ່ນລົດເມ 25 ບ່ອນນັ່ງພຸ້ນແຫຼະ ເສັງນະ. ອ້າວ ຖືວ່າຝາກຕິດຕາມ ກົດໄລກົດແຊໃຫ້ແດ່ເດີ. ຜູ້ໃດຍັງບໍ່ມີໃບຂັບຂີ່ ຂັບລົດເປັນແລ້ວ ມີລົດແລ້ວ ຢາກໄດ້ໃບຂັບຂີ່ກໍມາເສັງເອົາແລ້ວເນາະ. ຈັກໜ້ອຍເຮົາຊິເອົາເບີໂທຢູ່ລົດຫັ້ນແຫຼະ. ເມື່ອກີ້ຖ່າຍໄວ້ລົດໃຫ້ແລ້ວ ຢາກໄດ້ຂີ່ຕິດຕໍ່ຫາເດີ. ເບີໂທຕິດຢູ່ລົດນີ້ແຫຼະເນາະ.